ພາຍໃນງານກໍມີການວາງສະແດງສິນຄ້າເນາະ. ສະບາຍດີເດີ ລູກຊີ້ນແຊບໆ ລູກຊີ້ນໄສ້ ຫຍັບມາໃກ້ໆ ອັນນີ້ເທົ່າໃດ? ສວຍງາມພີ່ນ້ອງເອີຍ ພະທາດ ນີ້ຄືເຂົ້າລາມພີ່ນ້ອງ. 6 ໂມງພີ່ນ້ອງ. ນີ້ຄືກວຽນເນາະ ຄົນລາວໃນສະໄໝກ່ອນ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ທີ່ງານບຸນນະມັດສະການພະທາດອີງຮັ່ງ ແຂວງສະຫວັນນະເຂດ. ງານບຸນປະຈຳປີ ພ.ສ. 2568 ພ.ສ. 2025 ພີ່ນ້ອງ. ງານບຸນໃຫຍ່ຂອງພີ່ນ້ອງຊາວແຂວງສະຫວັນນະເຂດ. ມື້ນີ້ເປັນມື້ທີສອງຂອງງານພີ່ນ້ອງເອີຍ. ງານແມ່ນເລີ່ມແຕ່ວັນທີ 30 ພະຈິກ ຫາວັນທີ 5 ທັນວາ 2025 ເດີເນາະ. ພາຍໃນງານກໍມີການວາງສະແດງສິນຄ້າເນາະ ມີຫ້າງຮ້ານຕ່າງໆ ມີບູດຈາກບໍລິສັດຕ່າງໆເນາະ ທັງໃນແຂວງ ແລະກໍຕ່າງແຂວງ. ທີ່ຂາດບໍ່ໄດ້ໃນງານກໍຄືພີ່ນ້ອງນີ້ ມັນເຜົາ ເຂົ້າຫຼາມ ປີ້ງໄກ່ ເປັນເອກະລັກຂອງງານເນາະ. ອັນນີ້ເພິ່ນຂາຍດອກໄມ້ເນາະ. ໂຊນນີ້ເປັນໂຊນຮ້ານອາຫານເນາະ ມີປີ້ງໄກ່ ປານິນ ຕຳບັກຫຸ່ງ ເຝີ ເຂົ້າປຽກ. ອ້າວ ມີລິງພ້ອມພີ່ນ້ອງ ເພິ່ນເອົາມາສະແດງບໍ? ບູດຂາຍລົດກໍມີພີ່ນ້ອງເອີຍ ລົດໂປຕອນ. ຖ້ວຍໃຫຍ່ 40 ເດີ ຈຸກໆກັນໄປເລີຍ ແຊບໆ ສະບາຍດີເດີ ລູກຊີ້ນແຊບໆ ລູກຊີ້ນໄສ້ສັນຕິ ລູກຊີ້ນໝູແທ້ເດີ ລູກຊີ້ນໝູແທ້ ບໍ່ມີແມວປົນມາເລີຍເດີ ລູກຊີ້ນໝູແທ້ເດີ. ໂຊນນີ້ເປັນໂຊນຮ້ານອາຫານເນາະພີ່ນ້ອງ. ໜຶ່ງຕື້ເລີຍອ້າຍ ໃສ່ໜຶ່ງຕື້ເລີຍ ແຈກໄປເລີຍ ເຮົາຊິແຈກໄປເລີຍ ເພາະວ່າບໍ່ແມ່ນເງິນເຮົາ ແຈກໄປເລີຍ. ຫຍັບມາໃກ້ໆ ອັນນີ້ເທົ່າໃດ? 1 ລ້ານກີບ ໃສ່ຢູ່ນີ້ແລ້ວເດີ ຊື້ສິນຄ້າໃນຮ້ານ ມາຈົກສະຫຼາກໄດ້ເລີຍ 1 ລ້ານກີບ ໃສ່ຢູ່ນີ້ແລ້ວເດີ. ໄດ້ແລ້ວ ໄດ້ແລ້ວ ດີໃຈເດ້ ດີໃຈໄປ ບໍ່ກະເທືອນ ດີໃຈໄປ ດີໃຈ. ໃຫ້ມີຄົນຮັກຫຼາຍໆ ບໍ່ວ່າຈະເກີດຊາດໜ້າຊາດໃດ ຂໍໃຫ້ຂ້ອຍເກີດມາແລ້ວ ດີໃຈ ດີໃຈ ເຢ້ ເອົາເຢ້ ແມ່ຢືນເຮັດຫຍັງນະ? ຄືສິ່ງທີ່ຂ້ອຍຂໍໄປເນາະ ແລະສິ່ງທີ່ ຊົມດ້ານໃນຂອງອົງພະທາດອີງຮັ່ງ ຄົນຫຼາຍ. ບັນຍາກາດດ້ານໃນຂອງອົງພະທາດອີງຮັ່ງ ຊິມີພີ່ນ້ອງຊາວແຂວງສະຫວັນນະເຂດ ເພິ່ນມາບູຊົມບູຊາ ມາໄຫວ້ພະທາດ ມາໄຫວ້ພະທາດ ມາວຽນທຽນ ມາທຳບຸນ ບາງຄົນກໍຖ່າຍຮູບນຳ. ສາສະນິກະຊົນທັງຫຼາຍ ທີມງານຈາກຕ່າງເມືອງ ຫຼືວ່າຍາດໂຍມເຮົາ ກໍໄດ້ມາວ່າເປັນບຸນສາດນ້ຳສະກຸນເປັນຊັບ ໄດ້ຮັບບຸນນະມັດສະການພະທາດອີງຮັ່ງ ເປັນທາດຄູ່ບ້ານຄູ່ເມືອງຂອງຄົນລາວ. ສ້າງບັກຂ້າແຕ່ເຈົ້າ ປັດເປົ່າຫຼໍ່ຫຼອມຄົນ ສ້າງກຸສົນ ພໍ່ແມ່ ດອກໄມ້ ພີ່ນ້ອງເຮົາເພິ່ນມາວຽນທຽນ ມາໄຫວ້ພະທາດ ມາທຳບຸນເນາະ ຫຼາຍຂະໜາດມື້ນີ້ກະເປັນມື້ທີສອງຂອງງານພີ່ນ້ອງ. ສິ່ງຂອງກະເປັນບຸນເປັນກຸສົນໃນຊີວິດຂອງເຮົາ ທີ່ໄດ້ກຳເນີດເກີດເປັນມະນຸດ. ວັນນີ້ສ່ຽວອີແຕນອອກມາ. ສວຍງາມພີ່ນ້ອງເອີຍ ພະທາດອີງຮັງ. ວັນນີ້ເປັນມື້ທີສອງຂອງງານ ແຕ່ວ່າຄົນກໍມາເລາະມາທ່ຽວຫຼາຍ ມາໄຫວ້ພະທາດ ມາທຳບຸນກໍຫຼາຍເນາະ ມາທຸກທົ່ວສາລະທິດ ທັງພາຍໃນແຂວງ ຕ່າງແຂວງ ຕ່າງປະເທດກໍມີເນາະ. ຈາກກໍຍັງມີຄອບຄົວຂອງນາງລັດດາວັນເນາະ ນາງລັດດາວັນ ຍ່າງອອກໄປເລາະເບິ່ງໂຊນນອກອີກເທື່ອໜຶ່ງເນາະພີ່ນ້ອງ. ບໍວອນໃນພະພຸດທະສາສະໜາ ແລ້ວກໍມີທາງສັດທາ ທ້າວຕິ່ງເທືອງ ປາສະໄຊ ມີປັດໄຈຢູ່ 100,000 ກີບ ສາທຸ. ປີ້ງສົດໆເລີຍ. ປະຕູໂຂງເພິ່ນເອົາເຟືອງມາເຮັດເນາະ. ອັນນີ້ຄືເຂົ້າຫຼາມພີ່ນ້ອງ ເຂົ້າຫຼາມເພິ່ນເຜົາເອົາ ຊົງເປັນຕາແຊບຢູ່ເດ້. ມາໂຊນນີ້ຊິມີຮ້ານຂາຍເຄື່ອງ ຮ້ານຂາຍເສື້ອຜ້າ ຂອງທີ່ລະນຶກຕ່າງໆເນາະ. ທາງໜ້າຈະເປັນເວທີກາງພີ່ນ້ອງ ເວທີສະແດງສິລະປະ. ເນາະພີ່ນ້ອງ. ໂຊນສັດໝາກປຸມເປົ້າພີ່ນ້ອງ. ຢູ່ໃນງານກໍມີວົງດົນຕີມາລົງໃດ໋ ໜຸ່ມລາຊະວົງກັບວົງສັງ ໜຸ່ມຜູ້ໄທບໍ. ມື້ນີ້ເພິ່ນຍັງບໍ່ໄດ້ເປີດ ວັນທີ 3 4 5 ພຸ້ນລະ. ເວທີວົງດົນຕີ ໜ້າຈະເປັນໜຸ່ມລາຊະວົງ ວົງດັງໃນຕຳນານ. ໂຊນນີ້ກໍມີຮ້ານອາຫານ ແລ້ວກໍມີກອງເຟືອງ ກອງເຂົ້າເນາະ ເພິ່ນເອົາມາໂຊ ເອົາມາສະແດງໃນງານນະ. ກອງເຂົ້າພີ່ນ້ອງ ມີເຂົ້າອີ່ຫຼີເນາະ ເຂົ້າເປັນກອງ ມີກອງເຂົ້າເປືອກ ແລ້ວກໍມີຮວງເຂົ້າທີ່ຍັງບໍ່ທັນໄດ້ປັ້ນ ຍັງເປັນເມັດຢູ່ເນາະ. ກອງເຂົ້າອີ່ຫຼີພີ່ນ້ອງ ເຂົ້າເປືອກເນາະ. ແລ້ວກໍມີຄົກ ເພິ່ນເອົາມາໂຊ. ອິດສາຄົນມີຄູ່ພີ່ນ້ອງ. ມາທ່ຽວບຸນພະທາດອີງຮັງເດີເຮີ້ຍ ເປັນສຳນຽງຂອງສະຫວັນນະເຂດ. ນີ້ຄືຄົກຕຳເຂົ້າພີ່ນ້ອງ ຄົກຕຳມື ແລ້ວກໍຕຳແບບເອົາຕີນຢຽບ ເປັນຄົກທີ່ຄົນລາວໃນສະໄໝກ່ອນໃຊ້ຕຳເຂົ້າ. ຄົກມອງພີ່ນ້ອງ ຄົນລາວໃນສະໄໝບູຮານເພິ່ນກໍໃຊ້ຄົກນີ້ແຫຼະຕຳເຂົ້າ. ສະໄໝນີ້ບໍ່ມີແລ້ວເນາະ ມີກໍຫາຍາກ ໃຊ້ໂຮງສີ ໃຊ້ເຄື່ອງຈັກລະ. ໜັກບໍ່ລະ? ໜັກ ໜັກບໍ່? ໜັກ ເກືອບບໍ່ແພ້ເນາະຜູ້. ໂອ້ ຕຳໄວແທ້. ສາທິດການຕຳເນາະ. ໜ້າເວທີເພິ່ນກຳລັງມີການລຳເນາະ. ລຳແບບພື້ນບ້ານ. ລຳຕັງຫວາຍບໍ່? ລຳຕັງຫວາຍພີ່ນ້ອງ. ນີ້ຄືຜາສາດເຜິ້ງ ພີ່ນ້ອງ ເພິ່ນເອົາມາສະແດງໃນງານເນາະ. ນີ້ຄືກວຽນເນາະ ຄົນລາວໃນສະໄໝກ່ອນຈະໃຊ້ກວຽນນີ້ແຫຼະ ໃນການຂົນສິ່ງຂອງ ຂົນເຂົ້າ ຂົນນ້ຳເນາະ. ປັດຈຸບັນນີ້ບໍ່ມີແລ້ວ ມີແຕ່ເພິ່ນເອົາມາໂຊ ເອົາມານີ້ແຫຼະ ບໍ່ໄດ້ໃຊ້ແລ້ວພີ່ນ້ອງ. ພີ່ນ້ອງເຮົາເພິ່ນມັກຟັງລຳເນາະ ລຳຕັງຫວາຍພີ່ນ້ອງເອີຍ ກະມ່ວນໄປອີກແບບ ລຳແບບຍ້ອນຍຸກ. ວ່າເປັນງານທີ່ຍິ່ງໃຫຍ່ ແລ້ວກໍມີຫຼາຍກິດຈະກຳເນາະພີ່ນ້ອງ. ຂະໜາດຫາກັນເລີ່ມໄດ້ສອງມື້ມື້ນີ້ເນາະ ມື້ອື່ນມື້ຮືນີ້ຄົນແຮງຊິຫຼາຍ. ທາງໜ້ານີ້ຂາຍປີ້ງໄກ່ບໍ່ ເຂົ້າຫຼາມເນາະ. ຂາຍປີ້ງໄກ່ ເຂົ້າຫຼາມ ລູກຊີ້ນເນາະ ຫົວສາຄູ. ເຂົ້າຫຼາມ ເອກະລັກປະຈຳງານ. ປີ້ງໄກ່. ຂາຍເທົ່າໃດ? ບໍ່ ຢາກໄດ້ເຂົ້າຫຼາມ ເທົ່າໃດເຂົ້າຫຼາມອະ? ຮະ? ບໍ່ ໂຕອັນດຽວຮະ ບັ້ງດຽວ ບັ້ງດຽວໂຕນັ້ນຮະ ບັ້ງເທົ່າໃດ? ບໍ່ ບັ້ງເທົ່າໃດ? ບັ້ງ 15 ອັນນີ້ກໍ 15 ບໍ? ນີ້ເດ້ ອັນນີ້ບັ້ງ 10,000 ເອົາມາ 10,000 ນີ້ 10,000 10,000 ເອົາ 10,000 ເງິນໝົດແລ້ວ ລອບບຸນເງິນໝົດແລ້ວ ເອົາ 10,000. ມາໂຊນນີ້ກໍມີບູດ ຮ້ານຂາຍເຄື່ອງເນາະ ຫຼາຍຮ້ານພີ່ນ້ອງເອີຍ ມີທັງເຄື່ອງຫັດຖະກຳເນາະ ຢາ ສິ້ນໄໝເນາະ. ນີ້ກໍເປັນຄລິບພາບງານບຸນນະມັດສະການພະທາດອິງຮັງ 2568 ທີ່ສະຫວັນນະເຂດເນາະພີ່ນ້ອງ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ ຄລິບໜ້າພົບກັນໃໝ່ ສະບາຍດີ.